ສະບາຍດີທຸກຄົນເນາະ ນີ້ຢູ່ກັບບ່າວສຸກອີກ ບ່າວສຸກກໍຊິພາມາຢາມເບັດເນາະ ຄືເກົ່າ ຢາມເບັດຮອບເຊົ້າ ເຮົາມາລຸ້ນນຳກັນວ່າມັນຊິໝານບໍ່ເນາະ ມາເບິ່ງນຳກັນ. ເບັດເຮົາກໍຈະໃສ່ຢູ່ບ່ອນເກົ່າເນາະ ບໍ່ເຄີຍ ບໍ່ເຄີຍເຫັນເນາະ. ເອົາມາລຸ້ນເບິ່ງວ່າມັນຊິໝານບໍ່ມື້ນີ້. ຊັ້ນເນາະ ຄືມັນຄຶກຊົນນີ້. ແຕ່ພໍດີມັນອອກມານີ້ ມັນບໍ່ຕິດໄມ້ເນາະ ບາງເທື່ອກໍຕິດ ຕິດກະສຸນຫັ້ນໜ້ອຍໜຶ່ງ. ຊ່ວງນີ້ຈະເປັນຊ່ວງນ້ຳໃສເນາະ ບໍ່ໄດ້ນ້ຳຂຸ່ນ ຄັນນ້ຳຂຸ່ນມີໂອກາດເນາະ ເພາະວ່ານ້ຳຂຸ່ນນີ້ ປາຈະໄປດີກວ່ານ້ຳໃສເນາະ ນ້ຳໃສນີ້ປາບໍ່ໄປດີປານໃດ. ໂອ້ ຕິດໄມ້ນີ້. ມັນຊິຂຶ້ນຢູ່ເນາະ ແຕ່ເທື່ອມາຕິດ ຕິດແຕ່ແບບດຶງຂຶ້ນເນາະ ໂອ້ໂຫ ຕົວນີ້ຂຶ້ນ ໂອ້. ໄປດຶງທາງນັ້ນຂຶ້ນໜ້ອຍ. ເຊິ່ງທາງນີ້ເຮົາຈະມາຕົກໃສ່ເນາະ ເພື່ອໃຫ້ມັນ ຢ້ານມັນຕິດໄມ້ເນາະ ເຮົາຊິດຶງຂຶ້ນ ເຮົາຊິມາເອົາຈຸດນີ້. ຕິດແກະນີ້ລະ. ຄືວ່າຍົກຕະຫູດໄປນີ້ມັນບໍ່ຕິດກັນເນາະ ມັນຂຶ້ນເລີຍ. ຕິດໄມ້ສົມບູນ. ຕິດໄມ້. ຕິດໂຊນນີ້ເນາະ ຕິດໄມ້ໂຊນນີ້. ດຽວນີ້ເນາະ ຍັງມັກເຮັດບໍ່ມີເລີຍ ຄາບແມ່ນເນາະ ເພາະວ່າຕິດໄມ້ເຮົາດຶງຂຶ້ນ. ຖືກໂຊນທາງນີ້ເນາະ ມັນເປັນໂຕໃຫ້ເຮົາລຸ້ນງ່າຍໆເນາະ. ຊ່ວງນີ້ຖືວ່າການໃຊ້ເບັດໃຊ້ມອງນີ້ບໍ່ຄ່ອຍປານໃດເນາະ ບໍ່ຮູ້ວ່າເປັນຫຍັງ ແຕ່ວ່າຊ່ວງກ່ອນຍັງມັກຕິດມັກໄດ້ ແຕ່ວ່າຊ່ວງນີ້ບໍ່ຄ່ອຍຕິດປານໃດ ແຕ່ດົນໆເທື່ອເນາະ. ຕາມເຮົາສັງເກດແລ້ວໜ້າຈະແມ່ນຍ້ອນນ້ຳໃສເກີນໄປເນາະ ປາມັນບໍ່ໄປບໍ່ແນວບໍ່ຮູ້ເນາະ. ໃສ່ມອງກໍບໍ່ຄ່ອຍຫຼາຍເນາະ. ເອົາມາລຸ້ນເນາະ ແຕ່ລະເທື່ອເນາະ ຄັນເຮົາອອກໝາຍໃໝ່ ຫຼືອອກຈຸດໃໝ່ນີ້ ໂອກາດຖືກມັນກໍຫຼາຍຢູ່ ແຕ່ວ່າບໍ່ຮູ້ວ່າເທື່ອນີ້ມັນຊິໝານບໍ່. ອັນນີ້ຄືແຖວນີ້ເນາະ ສ່ວນນີ້. ອັນນີ້ໜ້າຈະຖືກ ໜ້າຈະແປກ. ໄມ້ກໍບໍ່ຄອງເນາະ ຫຼືວ່າມັນມີໄມ້ຕິດຊັ້ນເນາະ. ຍັງບໍ່ຮູ້ເນາະ ມັນຊິງາມເນາະ ເພາະວ່າເປັນດົນມັກຄຶກເນາະ ຫຼັງ ມີໂອກາດລຸ້ນເບິ່ງນຳກັນ. ຈັ່ງເນາະ ຖືວ່າມັນຄຶກຊົນ. ຄືກັນແຕ່ເທື່ອນີ້ເນາະ ມັນມີ ແຕ່ກີ້ເປັນແບ່ນ້ຳເກົ່ານີ້ ຖືວ່າເປັນເຂດໜຶ່ງທີ່ມີປາກົດຢູ່ຫຼາຍເນາະ ແລ້ວແບບມັນມີຮູເນາະ ເປັນປາກົດ ມັນມັກຢູ່ຮູ ມັກມີອັນ ມັກຢູ່ອັນກ້ອນ ມີໂງ່ນຫີນເນາະ ຢູ່ແຖວພີມີໂງ່ນຫີນ ມີຮູຫີນ. ຢູ່ແຖວນີ້ເປັນແຖວໜຶ່ງທີ່ມັກໄດ້ ແລ້ວກະມີບ່ອນຢູ່ທີ່ຫຼາຍເນາະ. ທີ່ເປັນແບ່ນ້ຳເກົ່າ ເຮົາມັກມາຫວ່ານແຫ ຫຼືວ່າໃສ່ເບັດນີ້ໄດ້ດີ. ຕິດໄມ້. ມັກຕິດໄມ້ຊຸມນີ້. ກໍຄືບໍ່ຕິດເນາະ ບໍ່ຕິດຫຼາຍ ບໍ່ຕິດແຮງເນາະ. ສາຍລັງເລີຍເນາະ ເພາະວ່າເຮົາດຶງເມື່ອກີ້ນີ້ ສາຍມັນເຄີຍນັ້ນນັ້ນແຫຼະ ກໍເປັນ ສາຍມັນເຄີຍລັງ ແລ້ວເຮົາດຶງລົງມາ ແລ້ວມັນເປັນ ມັນຈະລັງເລີຍ. ມັນກໍຍັງຕິດຢູ່ເນາະ. ມັນກວ່າໜ້າຈະໂຕມື ແຕ່ວ່າມັນຕິດໄມ້ຫຼາຍໂພດເນາະ ມັນເຄັງແລ້ວ. ແຕ່ບໍ່ມີເນາະ ໂຊນນີ້ຫົວມັນຍັງບໍ່ຖືກຈັກວາດ ໂຊນນີ້ ຖືກແຕ່ເຄິ່ງກາງກັບແລວໂຊນທາງນັ້ນ.